ກະຜ່ານມາກະມີວົງເອເລັກໂທນຢູ່ບ້ານເນາະ ແລ້ວຫຼັງຈາກນັ້ນກະມີອາຈານສຸທິດາ ປານ້ອຍ ທີ່ເປັນນັກຮ້ອງດັງຢູ່ລາວ ທີ່ລາວເຫັນ ມັກໃນນ້ຳສຽງ ລາວກະເລີຍຊັກຊວນເຂົ້າເປັນສິນລະປິນ. ໂອ້ ເອີ້ນວ່າມີແວວ ແລ້ວກະຮູ້ສຶກວ່າເພິ່ນເປັນແສງປະກາຍຂອງວົງການສິນລະປິນນັ້ນເອງ. ຮູ້ສຶກວ່າມີແວວຕັ້ງແຕ່ນ້ອຍ ແລະ ນະປັດຈຸບັນເພິ່ນກໍເປັນສິນລະປິນທີ່ວ່າເປັນເພງຕິດຫູຂອງບັນດາທ່ານຜູ້ຊົມຫຼາຍໆຄົນ ແລະ ສະຕາຟຂອງເຮົານີ້ຮູ້ສຶກວ່າຕ້ອງໂຍກເຍກ ແລ້ວກະທ່ານຜູ້ຊົມເອງຕ້ອງຮູ້ສຶກວ່າຍົກຍ້າຍກັນໄປເລີຍ. ຮູ້ສຶກວ່າເພງຂອງເພິ່ນນີ້ບໍ່ທຳມະດາ ແລະ ຜົນງານໃນປັດຈຸບັນທີ່ວ່າອ້າຍໂຈ້ຢາກຝາກໃຫ້ກັບທ່ານຜູ້ຊົມຕິດຕາມ ແມ່ນຜົນງານໃດແດ່? ກະຊິມີຫຼາຍໆຜົນງານເພງເນາະ ບໍ່ວ່າຈະເປັນເຕັມໃຈໃຫ້ຕົວະເນາະ ແລ້ວກະມີພິເສດໂຄເວີເຮັດໄດ້ໃຫ້ເປັນເຂີຍ ໂຈ້ຕົ້ນໄຜ່ກັບປຸ້ຍນາລີເນາະ ແລ້ວກະພິເສດພິເສດເນາະ ແລ້ວກະຂໍຝາກຜົນງານເພງໃໝ່ເນາະ ກະສູ້ເຂົາບໍ່ໄດ້ເນາະ ດຽວຊິຮ້ອງມື້ນີ້ເນາະ ກັບຂໍເຈັບ ແລ້ວກະຜົວເດີນ້ອງບໍ່ແມ່ນກວາຍ ແລ້ວກະຝາກກົດຕິດຕາມ ຊັບສະໄຄຣບ໌ ຊ່ອງຢູທູບ ພິມໂຈ້ຕົ້ນໄຜ່ພາສາລາວ ເຂົ້າໄປກົດຊັບສະໄຄຣບ໌ໃຫ້ຂ້າພະເຈົ້າແດ່ເດີ. ວ້າວ ບໍ່ທຳມະດາ. ເມື່ອກີ້ກຳລັງຈະຖາມວ່າສາມາດຕິດຕາມເພິ່ນຊ່ອງທາງໃດເນາະ ເພິ່ນເວົ້າໄປກ່ອນແລ້ວເນາະ ເພິ່ນຍາດພິທີກອນເວົ້າເນາະ. ວ້າວ ບໍ່ທຳມະດາກັນໄປເລີຍ ແລະ ທີ່ສຳຄັນນັ້ນ ເອີ້ນວ່າຢາກໃຫ້ອ້າຍໂຈ້ຊວນທ່ານຜູ້ຊົມມາກິນອາຫານເຈຂອງເຮົາ ຊຶ່ງວ່າມື້ນີ້ເປັນມື້ສຸດທ້າຍກັນແລ້ວ. ສະເພາະຂ້າພະເຈົ້າເອງ ໂຈ້ຕົ້ນໄຜ່ເນາະ ຂໍຊັກຊວນເນາະ ບັນດາແຟນຄລັບ ບັນດາເພື່ອນໆຢູ່ໃນເຟສບຸກ ຫຼືວ່າປະຊາຊົນພໍ່ຄ້າຊາວຂາຍເນາະ ເຂົ້າມາຊິມອາຫານເຈເນາະ. ອາຫານເຈເປັນອາຫານທີ່ວ່າແຊບ ແລ້ວກະກິນໄດ້ກະດີເນາະ ມັນຈະເຮັດໃຫ້ສຸຂະພາບເຮົາແຂງແຮງເນາະ. ວ້າວ ເອີ້ນວ່າອ້າຍໂຈ້ຂອງເພິ່ນກາລັນຕີ ຕ້ອງຂອບໃຈອ້າຍໂຈ້ຫຼາຍໆ ທີ່ວ່າໃຫ້ບົດສຳພາດດີໆກັບລາຍການຂອງເຮົາ ກໍຄື ລາວວີກເກັນເຟສຕິວັລ ຫຼາຍໆ. ຕ້ອງຂອບໃຈອ້າຍໂຈ້ຫຼາຍໆ. ດຽວໃຫ້ອ້າຍໂຈ້ເພິ່ນພັກຜ່ອນ ເພາະວ່າໃນຕອນແລງຕ້ອງມາເບິ່ງຜົນງານຂອງເພິ່ນ ເພາະວ່າໃນບົດເພງມື້ແລງນີ້ແມ່ນບົດເພງຫຍັງອ້າຍໂຈ້? ເພງສູ້ເຂົາບໍ່ໄດ້ກັບເຕັມໃຈໃຫ້ຕົວະ ແລ້ວກະນອກຈາກນັ້ນກະຊິມີແດນກະຈາຍຄືສາວຊຽງຂວາງນຳເນາະ. ວ້າວ ເອີ້ນວ່າເພິ່ນເປັນທັອບຊີເຄຣັດຂອງງານເລີຍ. ອັນນີ້ເອີ້ນວ່າເພິ່ນບອກໃບ້ໃຫ້ກັບທ່ານຜູ້ຊົມໄດ້ມາຕິດຕາມທີ່ງານຂອງເຮົາ. ຕ້ອງຂອບໃຈອ້າຍໂຈ້ອີກຄັ້ງໜຶ່ງ. ດຽວໃຫ້ອ້າຍໂຈ້ເຮົາພັກຜ່ອນກ່ອນເນາະທ່ານຜູ້ຊົມ. ດຽວຮຽນເຊີນອ້າຍໂຈ້ສາມາດພັກຜ່ອນໄດ້. ດຽວທາງສະຕາຟເຮົາ ດຽວນີ້ບໍ່ທຳມະດາ ມີສິນລະປິນຫຼາຍຄົນ ຮູ້ສຶກວ່າແຕ່ລະຄົນນີ້ໃຈບຸນສຸນທານ ບໍ່ວ່າຈະເປັນນ້ອງໂສລະຍາ